ຈະພາໄປທ່ຽວລາວາຣີສອດຢູ່ທີ່ປາກຊ່ອງ ໄປກັນເລີຍ. ແລະເຮົາກໍມາຮອດແລ້ວສຳລັບຮ້ານອາຫານລາວາຄາເຟຣີສອດ ຕັ້ງຢູ່ຫຼັກ 30 ເມືອງປາກຊ່ອງ ແຂວງຈຳປາສັກຂອງພວກເຮົາເອງ. ເຊິ່ງບັນຍາກາດພາຍໃນຈະເປັນແນວໃດນັ້ນ ພວກເຮົາໄປຊົມກັນເລີຍ. ໄປເລີຍ. ສະບາຍດີທຸກຄົນ, ມື້ນີ້ເຮົາໄດ້ມີໂອກາດມາສຳພາດຜູ້ຈັດການຮ້ານອາຫານລາວາຄາເຟຣີສອດເນາະ. ເຊິ່ງກ່ອນອື່ນຂໍແນະນຳໂຕກ່ອນເນາະ, ນ້ອງເອງມີຊື່ວ່າ ແສງອາທິດ ພາມີໄຊ ພ້ອມດ້ວຍນາງ ລັດຕະນາ ສິງຫາວົງ ເປັນນັກສຶກສາມາຈາກມະຫາວິທະຍາໄລຈຳປາສັກ ຄະນະເສດຖະສາດ ແລະ ການຄຸ້ມຄອງ ພາກວິຊາການຄຸ້ມຄອງ ຫ້ອງ MG 3/2. ເຮົາຈະເລີ່ມຕົ້ນກັນດ້ວຍຄຳຖາມທຳອິດເນາະເອື້ອຍເນາະ. ສຳລັບຊ່ວງທີ່ນັກທ່ອງທ່ຽວເຂົ້າມາທ່ຽວຊົມພາຍໃນຮ້ານອາຫານແຫ່ງນີ້ນີ້ແມ່ນຊ່ວງໃດເອື້ອຍ? ຈະເປັນລະດູຝົນ ເພາະວ່າເຮັດໃຫ້ມີໝອກຫຼາຍ. ສຳລັບນັກທ່ອງທ່ຽວແມ່ນມັກມາທ່ຽວຊົມເນາະ ໃນຊ່ວງລະດູຝົນ ເຊິ່ງເປັນຊ່ວງທີ່ມີໝອກຫຼາຍ ແລະ ເໝາະສົມແກ່ການຖ່າຍຮູບວິວງາມເນາະ. ແລະ ຄຳຖາມທີສອງ ສຳລັບຊ່ວງເວລາເປີດປິດຂອງຮ້ານອາຫານແຫ່ງນີ້ນີ້ແມ່ນມີຊ່ວງໃດແດ່ເອື້ອຍ? ເປີດ 8 ໂມງເຊົ້າຫາ 8 ໂມງແລງ. ເປີດບໍລິການແຕ່ 8 ໂມງເຊົ້າຫາ 8 ໂມງແລງເນາະ. ຖ້າຫາກວ່າລູກຄ້າທ່ານໃດສົນໃຈຢາກມາທ່ຽວມາຊົມກໍສາມາດມາໄດ້ເນາະ, ນັບຕັ້ງແຕ່ 8 ໂມງເຊົ້າຈົນຮອດ 8 ໂມງແລງເນາະ. ແລະ ຄຳຖາມທີສາມກໍຄື ອາຫານທີ່ນັກທ່ອງທ່ຽວນິຍົມສັ່ງຫຼາຍກວ່າໝູ່ແມ່ນປະເພດໃດເດ? ຈະເປັນປະເພດດາດ ແລະ ອາຫານທົ່ວໄປ. ສຳລັບອາຫານທີ່ນັກທ່ອງທ່ຽວເພິ່ນນິຍົມສັ່ງຫຼາຍກວ່າໝູ່ແມ່ນອາຫານປະເພດຊີ້ນດາດເນາະ. ແລະ ອັນສຸດທ້າຍເນາະ, ຄຳຖາມທີ່ຢາກຖາມກໍຄື ຄ່າທີ່ພັກເນາະ ຫຼືວ່າຄ່າຣີສອດແມ່ນມີລາຄາໃດແດ່ເດ? ມີວິວພູ 2,000 ບາດ, ວິວສວນ 4,500. ສຳລັບຄ່າພັກເນາະ ຣີສອດ ວິວພູແມ່ນ 2,000 ບາດ, ວິວສວນແມ່ນ 1,000 ບາດເນາະ. ເຈົ້າ ກໍຂໍຂອບໃຈຫຼາຍໆເນາະເອື້ອຍເນາະ ທີ່ໄດ້ໃຫ້ຂໍ້ມູນເລັກໆນ້ອຍໆແກ່ພວກນ້ອງ ເພື່ອເຜີຍແຜ່ໃຫ້ແກ່ທ່ານຜູ້ຊົມ. ຖ້າຫາກວ່າທ່ານໃດສົນໃຈຢາກມາທ່ຽວມາຊົມຮ້ານອາຫານລາວາຣີສອດ ເຊິ່ງມີທັງສ່ວນຂອງອາຫານ ແລະ ສ່ວນຂອງທີ່ພັກໃຫ້ພ້ອມເນາະ. ຂໍຂອບໃຈ ຂອບໃຈຫຼາຍເອື້ອຍ. ສະບາຍດີທຸກຄົນ ແລະ ບັດນີ້ເຮົາຈະພາທຸກຄົນມາຊົມບັນຍາກາດພາຍໃນສວນຂອງຣີສອດ ຫຼືວ່າບ້ານພັກເນາະ ເຊິ່ງຈະເປັນຈັ່ງໃດນັ້ນ ທຸກຄົນຕິດຕາມຊົມພ້ອມໆກັນເລີຍ. ໄປກັນ ໄປກັນເລີຍ. ໃຫ້ມັນໄປກັນກ່ອນ. ນີ້ເນາະທຸກຄົນ ກໍແມ່ນບັນຍາກາດລອບໆພາຍໃນຣີສອດ ກໍຈະມີບັນຍາກາດທີ່ສົດຊື່ນ ອຸດົມສົມບູນໄປດ້ວຍທຳມະຊາດທີ່ຂຽວສົດງົດງາມ. ຖ້າຫາກທຸກຄົນໄດ້ມາທ່ຽວມາຊົມແລ້ວ ກໍຈະຮູ້ສຶກມ່ວນໃນໃຈວ່າຊັ້ນເນາະ ເພາະວ່າບັນຍາກາດມັນດີແຮງ ພ້ອມກັບວິວທີ່ງາມຫຼາຍ. ສຳລັບທ່ານໃດທີ່ມັກຖ່າຍຮູບ ກໍຖືວ່າໂອເຄເລີຍ ຕອບໂຈດໄດ້ເລີຍ ສຳລັບລາວາຣີສອດ. ມາ ຕອນນີ້ພວກເຮົາຈະພາເບິ່ງບັນຍາກາດຍາມແລງຂອງລາວາຣີສອດ. ບ່ອນນີ້ພວກເຮົາກໍຢາກຈະແນະນຳສຸດໆແນ່ເນາະ ເພາະວ່າເປັນຈຸດແລນມາກຂອງລາວານີ້ແຫຼະ ທີ່ທຸກໆຄົນມາກໍຕ້ອງໄດ້ຖ່າຍຮູບເຊັກອິນຢູ່ບ່ອນນີ້. ຊ່ວງ 5 ໂມງພວກເຮົາຢາກແນະນຳເລີຍ ເພາະວ່າທ້ອງຟ້າແສງງາມແຮງ ເໝາະກັບການຖ່າຍຮູບກັບໝູ່ເພື່ອນ ພາຄອບຄົວມາຫຼິ້ນ ມາຖ່າຍຮູບຫຼິ້ນ. ສະບາຍດີແມ່. ລູກຂໍສຳພາດແດ່ແມ່ວ່າ ແມ່ຮູ້ສຶກຈັ່ງໃດເມື່ອໄດ້ມາທ່ຽວຮ້ານອາຫານລາວາຄາເຟຣີສອດ? ຮູ້ສຶກດີໃຈ ດີໃຈຫຼາຍໄດ້ມາທ່ຽວ. ເຫັນແຕ່ໃນເຂົາເຈົ້າລົງເຟສບຸກວ່າມັນເປັນງາມ ແນມເບິ່ງທຳມະຊາດສວຍງາມ ແມ່ກໍເລີຍຢາກມາ. ມາເຫັນແລ້ວກໍສົມຄວາມເວົ້າອີ່ຫຼີ. ຄັນວ່າຜູ້ໃດບໍ່ທັນໄດ້ມາທ່ຽວ ຂໍເຊີນຊວນມາທ່ຽວເດີ ຫຼັກ 33 ບໍ່ລູກ? ຫຼັກ 33 ຫຼືວ່າຫຼັກ 30 ໂດຍຂ້າງຄຽງກັນ. ແມ່ມາແຕ່ແຂວງໃດເດແມ່? ມາແຕ່ຊະນະສົມບູນລູກ. ແຕ່ເມືອງຊະນະສົມບູນ ແຂວງຈຳປາສັກຂອງພວກເຮົາເອງເນາະ. ແມ່ເພິ່ນຢາກມາທ່ຽວຍ້ອນວ່າມີວິວທີ່ງາມ ມີບັນຍາກາດທີ່ດີ ແລ້ວກໍມາຮັບປະທານອາຫານທີ່ແຊບວ່າຊັ້ນໆເນາະ. ແມ່ນ. ໂດຍ ດື່ມດ່ຳກັບທຳມະຊາດທີ່ບໍລິສຸດ. ແມ່ນ. ໂດຍ ຂອບໃຈຫຼາຍ. ໂດຍ. ມາ ຕອນນີ້ເຮົາກໍຈະພາເບິ່ງບັນຍາກາດຊ່ວງຄ່ຳຂອງລາວາເນາະ. ຊ່ວງນີ້ກໍອາກາດຈະເຢັນໆແດ່ ເໝາະກັບການກິນຫຍັງຮ້ອນໆ ກິນບາບີຄິວ ແລະ ຊິກເນເຈີຂອງຮ້ານນີ້ເລີຍ ທຸກຄົນມັກຕ້ອງໄດ້ສັ່ງ ກໍຄືຊີ້ນດາດທີ່ໝູ່ເຮົາກຳລັງຈະກິນໃນຕອນນີ້. ພວກເຮົາສັ່ງມາກໍຈະມີພວກເຂົ້າຜັດ ເອັນໄກ່ ນ້ຳອັດລົມ ເປັບຊີເນາະ. ນີ້ໝູ່ເຮົາກຳລັງກິນເລີຍ. ໂອ້ ໝູ່ເຮົາບອກວ່າແຊບ ແລ້ວເຮົາກໍນັ່ງກິນ ກິນໄປກັບໝູ່ເພື່ອນເຮົາເນາະ ກິນໄປລົມກັນໄປ ນັ່ງລົມກັນຫຼິ້ນ ດື່ມດ່ຳກັບບັນຍາກາດທີ່ເຢັນໆສະບາຍ ເໝາະກັບການກິນຫຍັງຮ້ອນໆ ກັບບັນຍາກາດທີ່ເຢັນແບບນີ້ ໂຄດເໝາະສົມເລີຍແຫຼະ.